ມົງຄຸນນີ້ມັນຄືຫຍັງ? ໃຜຊິຕອບຂ້ອຍໄດ້? ນັກບວດເກົ່າສິລິວັດ ມົງຄຸນຄືຫຍັງ? ເຫັນບໍ່? ພະອາຈານຕ້ອງມຸ່ງເຂົ້າສູ່ປະເດັນເລີຍ. ເຮັດຫຍັງຄືກັນ ໃຫ້ພວກເຈົ້າຕັ້ງຄຳຖາມເດີ້. ນັບແຕ່ພວກເຈົ້າຊິໃຫ້ທານ ພວກເຈົ້າຕັ້ງຄຳຖາມໂລດ. ນີ້ເປັນຫຼັກການສຳເລັດຮູບເລີຍ ເປັນສາກົນເລີຍ. ຢ່າງເຊັ່ນ ພວກເຈົ້າຊິໃຫ້ທານເນາະ ພວກເຈົ້າຕັ້ງຄຳຖາມຂຶ້ນວ່າ ທານນີ້ຄືຫຍັງ? ປະເດັນແລກ. ແລະ ຖາມຕໍ່ໄປອີກວ່າ ເປັນຫຍັງຈຶ່ງຕ້ອງທານ? ຖາມເຂົ້າໄປອີກວ່າ ທານເພື່ອຫຍັງ? ສຸດທ້າຍສະຫຼຸບໄດ້ບັດ ຈະທານໂດຍວິທີໃດ? ມັນສຳຄັນຢູ່ທີ່ວິທີທຳ ແມ່ນບໍ່? ເຮັດຫຍັງຄືກັນໄດ໋ ບໍ່ແມ່ນແຕ່ເລື່ອງນີ້. ຖ້າຊິໄປນັ່ງສະມາທິ ກໍຕ້ອງຖາມ, ບໍ່ແມ່ນໄປນັ່ງຄິດມົ້ວຢູ່ຫັ້ນນະ, ນັ່ງສະມາປິອັນນັ້ນນະ ແມ່ນບໍ່? ຕ້ອງຖາມວ່າສະມາທິນະຄືຫຍັງ? ເປັນຫຍັງຈຶ່ງຕ້ອງທຳສະມາທິ? ທຳສະມາທິເພື່ອຫຍັງ? ສຸດທ້າຍ ແລະ ຊິທຳສະມາທິໂດຍວິທີໃດ? ເຫັນບໍ່? ມັນມາລົງວິທີເລີຍ. ຕອບໄດ້ຈົວໆເລີຍນີ້ ທຸກປະເດັນນີ້ ບໍ່ຜິດຫວັງເລີຍ. ພວກເຈົ້າກໍທຳງ່າຍໂພດ. ຢ່າງເຊັ່ນ ທານຄືຫຍັງ? ທານະ ທານັງ ມັນເປັນພາສາບາລີເດ້ ແປວ່າໃຫ້. ບໍ່ແມ່ນໃຫ້ງອກໆເດ້ ເອົາໃຫ້ຫັ້ນນະ ເອົາສິ່ງຂອງຂອງເຮົານະໃຫ້ຜູ້ອື່ນເດ້. ເປັນຫຍັງຈຶ່ງຕ້ອງໃຫ້ດ້ວຍ? ບາດນີ້ຕ້ອງຖາມເຂົ້າໄປເດ້ ບາດນີ້ ຂອງເຮົານະ ເປັນຫຍັງຈຶ່ງຕ້ອງໃຫ້? ແມ່ນແຕ່ວ່າ ບຸກຄົນໃນໂລກ ຖ້າມີແຕ່ຜູ້ຊິເອົາ ໂລກມັນເດືອດຮ້ອນ. ຊຸມື້ນີ້ມີແຕ່ຄົນຊິເອົາ ເຫັນບໍ່? ມັນກໍເລີຍວຸ້ນເລີຍ ເຂົ້າໃຈບໍ່? ເພື່ອສະຫຼະຄວາມຂີ້ສະໜີ່ໜຽວແໜ້ນໃນຈິດໃນໃຈຂອງເຮົານີ້ ເບິ່ງດູ ເຫັນບໍ່? ນີ້ມັນຈຳເປັນ ມັນຈຶ່ງຕ້ອງໃຫ້. ໄດ້ໃຫ້ເພື່ອຫຍັງລະບາດ? ເພື່ອສ້າງສົມຄຸນງາມຄວາມດີ ເປັນໂພຄະຊັບ ເຂົ້າໃຈບໍ່? ບຸກຄົນຜູ້ໃດມັກໃຫ້ ບຸກຄົນຜູ້ນັ້ນກໍມີໂພຄະຊັບ. ບໍ່ແມ່ນແຕ່ຄົນນີ້ ພະເຮົານີ້ຄືກັນນີ້. ພະບໍ່ໄດ້ໃຫ້ຂີ້ຖີ່ ຂີ້ກໍບໍ່ໃຫ້ໝາກິນ ຢູ່ຜູ້ດຽວຍັງບໍ່ກຸ້ມກິນເດ້ດຽວນີ້. ຄັນເຄີຍໃຫ້ແລ້ວບໍ່ອຶດ. ບະ ຄັນເວົ້າຊິຄືຊິເຂົ້າຂ້າງເຈົ້າຂອງ ຂ້ອຍຄືຊິເຄີຍໃຫ້ມາຫຼາຍແຕ່ພົບກ່ອນຊາດກ່ອນ ບໍ່ໄດ້ອຶດເລີຍ. ນັບແຕ່ທຸກສິ່ງຢ່າງ ເຄື່ອງໃຊ້ ຜ້າບາດ ທຸກສິ່ງຢ່າງ ນີ້ ຜ້ານີ້ບໍ່ເຄີຍຂາດ ແຕ່ບວດມານະ. ມີແຕ່ຜູ້ມາຂໍງໍ້ຂໍງອນໃຫ້ໃຊ້ ໃຊ້ໃຫ້ຂ້ານ້ອຍແດ່ ໃຫ້ຂ້ານ້ອຍໄດ້ບຸນແດ່. ບາດກໍເຕັມ ມັນເປັນຮ້ອຍໜ່ວຍພຸ້ນ ໃຜຊິໄປໃຊ້ໄຫວຜູ້ດຽວເນາະ ແມ່ນບໍ່? ຮອດລົດ ຂີ່ໃຫ້ຂ້ານ້ອຍແດ່ເດີ ໄປເທດ ເຕີມນ້ຳມັນໃຫ້ອີກ ຂີ່ໃຫ້ ລົດຊື້ໃຫ້ຂີ່ ໄລ່ມາຈັກເທົ່າໃດແລ້ວ ເປັນຫຍັງລະ? ມັນເຄີຍໃຫ້ ຂ້ອຍກໍໃຫ້ຕໍ່ໄປອີກເດ້ ຂ້ອຍກໍໄດ້ ມີເພື່ອໃຫ້ ໄດ້ເພື່ອຊິເສຍ ຄັນບໍ່ມີຊິໃຫ້ໄດ້ຊະບໍ? ຄັນບໍ່ໄດ້ມັນຊິມີແນວເສຍຊະບໍ? ແມ່ນບໍ່? ຫັ້ນແຫຼະ ຫັ້ນແຫຼະ ນັ້ນ ໃຫ້ມັນສັ່ງສົມ ສັ່ງສົມບຸນຫັ້ນແຫຼະ ເຂົ້າໃຈບໍ່? ບໍ່ອຶດ ຄົນມາບັກຫຼາຍໆ ນຳງານ ລ້ຽງເຂົາເຈົ້າໄດ້ເດ້ຂ້ອຍ ຂ້ອຍນັ່ງຂະໝົກຢູ່ຊື່ກໍລ້ຽງເຂົາເຈົ້າໄດ້ ມັນມາເອງ ມັນຮ້ອນຫົວເທວະດາເບິດເລີຍບັດນີ້ ເຂົ້າໃຈບໍ່? ເຫັນ ມັນກໍບໍ່ໄດ້ຍາກ ເຫັນບໍ່? ນັ້ນແຫຼະ ສ້າງສົມສຳພາລະທຳເປັນໂພຄະຊັບ ແລະຊິໃຫ້ແບບໃດ? ວິທີບາດສຸດທ້າຍຫັ້ນນະ ເຂົ້າໃຈບໍ່? ນີ້ ມັນສຳຄັນຢູ່ທີ່ວິທີເດ້ບາດນີ້ ເຫັນບໍ່? ເພາະສະນັ້ນໃຫ້ຕັ້ງຄຳຖາມເລີຍ ເຮັດຫຍັງຄືກັນ ໃຫ້ມັນ ແລ້ວກໍຕອບໃຫ້ມັນຊັດເຈນ ຫາຍສົງໄສ ແລ້ວເຮັດໂລດບາດ ບໍ່ມີຜິດຫວັງຫັ້ນນະ. ນີ້ ອັນນີ້ເປັນຫຼັກການ. ທີນີ້ມົງຄົນຄືກັນນະ ມົງຄົນຄືຫຍັງ? ເຮົາລະບໍ່ເຂົ້າໃຈເລີຍ. ເຮັດຜ້າມົງຄຸນມາແລ້ວບາດ ມົງຄຸນບໍ່ໄດ້ຢູ່ທີ່ຜ້າຫັ້ນໃດ ມົງຄຸນຫັ້ນນະ ເຂົ້າໃຈບໍ່? ແມ່ນແຕ່ວ່າຜ້າເພິ່ນເຮັດມາແລ້ວ ອັນຈັກໝ່ອງອື່ນແນວໃດແຫຼະ ແຕ່ແຖວບ້ານຂ້ອຍ ຂ້ອຍຊິເລົ່າສູ່ຟັງ ຜ້າມົງຄຸນເພິ່ນນະປານກັນກັບອັນໝໍ້ຢາຊຸມ ຜ້າມົງຄຸນໃດ ມີຫຍັງແດ່? ມີອັນໝາກສົ້ມປ່ອຍກໍມີ ຈັກເພິ່ນເອົາມາໃຊ້ເຮັດຫຍັງບຸ ມີຮອດຂີ້ໝິ່ນຂຶ້ນ ມີຮອດໄມ້ຄູນ ມີຮອດໄມ້ຍໍ ມີຮອດໃບມະຂາມ. ຂ້ອຍກໍຖາມເດ້ຂ້ອຍ ເອົາໃສ່ເຮັດຫຍັງອັນໃບມະຂາມນີ້? ກໍເລີຍວ່າ ໃສ່ໃຫ້ຄົນເກງຄົນຂາມພຸ້ນນະ. ອັນໃສ່ເຮັດຫຍັງອັນໃບຍໍນີ້? ໃຫ້ມັນຍໍຍິ່ງໆ ເພິ່ນວ່າ. ໃສ່ເຮັດຫຍັງໃບຄູນ? ໃຫ້ມັນຄ້ຳມັນຄູນ ເພິ່ນວ່າ. ໃສ່ເຮັດຫຍັງອັນຂີ້ໝິ່ນຂຶ້ນ? ໃຫ້ມັນຂຶ້ນລົງໆ ລົງໆ ເພິ່ນວ່າ. ບໍ່ມີຂອງອັນຖາມເພິ່ນນະ. ອຸ້ຍ ອາດຕະມາວ່າ ກະສະແດງວ່າເຮົາເອົາແຕ່ຊື່ມັນ ແມ່ນບໍ່? ຄັນຢາກໄດ້ຊື່ມັນ ເຈົ້າຊິໄປຫາມາຍາກຫຍັງ ຂີ້ໝິ່ນ ຮາກໄມ້ຊຸມໝູ່ນີ້ຫັ້ນ ເຈົ້າຂຽນເອົາໂລດ. ບ້ານເສດຖີ ອັນນີ້ນະ ຢູ່ແລ້ວລວຍ. ເອົາ ຄັນຊິເອົາຊື່ມັນເດ້ຊະ ແມ່ນແຕ່ວ່າ ຫົວຫຍອງໆກໍເມຍເສດຖີວ່າຊີ້ ລົດຫ້າງໆກໍລົດເສດຖີ ຂຽນເອົາຕິ ມັນຊິບໍ່ງ່າຍກວ່າໄປຫາຊຸມນັ້ນບໍ ຄັນຊິເອົາຊື່ມັນຊື່ໆ. ອາດຕະມາຕີກັບເລີຍ ແຂນແອັບເລີຍ ບັດໄປບໍ່ເປັນເລີຍ ແມ່ນແຕ່ວ່າ ມຸງຄຸນ ເພິ່ນວ່າມຸງຄຸນໂງ່ໆຫັ້ນຕິ ອັນນັ້ນເອົາແຕ່ຊື່ມັນ ສະແດງວ່າເຮົານະໄດ້ແຕ່ຊື່ ເຮັດຫຍັງກໍໄດ້. ເບິ່ງເພິ່ນຕັ້ງຢູ່ລູກເດ້ ບັກບຸນມີ ເພິ່ນວ່າທຸກເກືອບຕາຍ ອີບຸນມີກໍທຸກ ຮະ ອີລວຍ ອີລ່ຳ ອີລວຍ ເພິ່ນວ່າທຸກ. ບັກບຸນບໍ່ມີຄືບໍ່ຕັ້ງແດ່ຊະ ຮະ ເຮົານະເອົາແຕ່ຊື່ມັນ ແຕ່ມັນບໍ່ໄດ້ເນື້ອຫາສາລະ ບໍ່ໄດ້ມຸງຄຸນຫັ້ນນະ ເຂົ້າໃຈບໍ່? ນະ ສະແດງວ່າເຮົາເຂົ້າໃຈຜິດທັງເບິດເລີຍ ນີ້ ເອົາແຕ່ຊື່ເຮັດຫຍັງກໍໄດ້ ກໍເລີຍໄດ້ຕັ້ງແຕ່ຊື່ມັນ. ຍັງບໍ່ຊື່ແລ້ວ ຍັງບໍ່ແລ້ວ ແລ້ວຍັງມາກດ້ວຍພິທີລີຕອງມາອີກເດ້ບາດນີ້ ຫາພິທີແລ້ວເວີຍ. ໂອ້ຍ ຊິເຮັດບຸນເຮືອນມື້ໃດນໍດີ ເພິ່ນວ່າເດ້ ໄປຫາເຖົ້າທິດເຖົ້າຈານຄືເກົ່າ ຜ້າປົກສະພາດບ່າໄວໆມາແລ້ວ ບາດເຖົ້າທິດເຖົ້າຈານກໍເບິ່ງໂລດໃດ ເອົາຕຳລາພົມມະສາດຂຶ້ນມາໂລດໃດ. ໂອ້ ພະສຸກເຂົ້າ ພະເສົາແຊດ ຈຳແນກເຂດ ເກີດອາເພດ ເຄາະລຸມສຸມລາສີ ມື້ນີ້ລະວັນຟູ ລະມື້ນີ້ລະວັນຈົມ ເພິ່ນວ່າ ມັນຊິຈົມຕາຍ ມັນຈະຝົນກໍບໍ່ຕົກບາດນີ້ ຟ້າກໍບໍ່ຮ້ອງ ມັນຊິຟູຊິຈົມ ແມ່ນລະ ເວົ້າໄປ ເອົາໄປລະລາຍໄປຮອດຊິຖິ້ມຜີພຸ້ນ. ໂອ້ຍ ພຸດຕົກບ້ານ ພະຫັດຕົກປ່າເດ້ ເພິ່ນວ່າ ຢ່າໄປຖິ້ມ ຕ້ອງຖິ້ມວັນພະຫັດຈັ່ງຕົກປ່າ ເພິ່ນວ່າ ຖິ້ມມື້ໃດມັນກໍຕົກມື້ນັ້ນແຫຼະ. ເຂົາຈະ ອັນນະ ພາມເຂົາສ່ຽງຂອງ ຂອງເຂົາເສຍ ພາມມັນຊິມີພິທີເດ້. ໂອ້ ເສຍວັນພຸດນີ້ຍັງບໍ່ທັນມີຄົນເກັບໄດ້ດອກ ຍັງຊິໄດ້ຄືນຢູ່ ເສຍວັນພະຫັດນີ້ເປັນຂອງໂຈນຂອງມານແລ້ວ ບໍ່ໄດ້ດອກ ເຂົາເຈົ້າວ່າແນວນີ້. ເພິ່ນພັດຜີບ້າຊິເອົາມາເຜົາຄົນ ກໍເວົ້າໄປ ເວົ້າແບບໂງ່ໆຫັ້ນນະ ເຫັນບໍ່? ມັນເປັນຈັ່ງຊັ້ນ ຫາພິທີລີຕອງ ຫາມື້ດີ ເພິ່ນວ່າໄດ໋ ເບິ່ງພວກເຈົ້າຊິເອົາລູກໃພ້ຫັ້ນ ຫາມື້ດີໆ ບໍ່ມີດອກມື້ບໍ່ດີ ຊຸມເຈົ້າຊິເອົາຫັ້ນນະ. ບາດສຸດທ້າຍເຂົາກໍຕີຄຸມຕາກັນຢູ່ ປາກັນແມ່ຮ້າງກໍບໍ່ໄດ້ອຶດ ພວກເຈົ້າຫາມື້ເອງຕົວະ ແມ່ນແຕ່ວ່າ ມັນບໍ່ໄດ້ດີນຳມື້ ຂ້ອຍຊິບອກໃຫ້ ມັນດີນຳການກະທຳຊຸມເຈົ້າ. ມື້ນີ້ເປັນມື້ດີຂອງຂ້ອຍນີ້ ຂ້ອຍໄປທາງໃດຂ້ອຍກໍໄປດີ ເຫັນບໍ່ ຄືພະພຸດທະເຈົ້າ ສຸຄະໂຕ ຜູ້ໄປແລ້ວດ້ວຍດີ ເຂົ້າໃຈບໍ່? ໄປດີ ໄປງາມ ໄປງ່າຍ ມັນດີນຳ ມັນບໍ່ໄດ້ດີນຳມື້. ເອົ້າ ຖ້າມັນດີນຳມື້ ຂ້ອຍຊິແບ່ງມື້ໃຫ້ ແບ່ງເວລາໃຫ້ ເວລານີ້ເປັນເວລາດີຂອງເຮົາ ເຮົາຟັງທຳ ເວລານີ້ເປັນເວລາບໍ່ດີຂອງເຂົາ ເຂົາກຳລັງຊິໄປລັກຢູ່ນີ້ ເວລາດຽວກັນນີ້ນະ. ມັນຄືບໍ່ດີນຳກັນຊະ ບໍ? ມັນບໍ່ໄດ້ຢູ່ທີ່ເວລາແມ່ນບໍ່? ບໍ່ຢູ່ທີ່ມື້ແມ່ນບໍ່? ມັນຢູ່ທີ່ການກະທຳ ການກະທຳເພິ່ນເອີ້ນວ່າກຳ ເຂົ້າໃຈບໍ່? ກຳແປວ່າການກະທຳໃດ໋ ບໍ່ແມ່ນເທວະດາຢູ່ຟ້າຢູ່ແຖນມາທຳໃຫ້ໃດ໋ ເຂົ້າໃຈບໍ່? ເຮົາທຳປຶບເປັນກຳເລີຍ. ເຈຕະນາຫັງ ພິກຂະເວ ກຳມັງ ວະທາມິ ເຈຕະນາຫັ້ນແຫຼະຄືກຳ. ເຈົ້າເຈຕະນາຊິທຳອີ່ຫຍັງ? ເຈຕະນາຂ້າສັດ ລັກຊັບ ປະພຶດຜິດທາງກາມ ອັນນີ້ເພິ່ນເອີ້ນວ່າກາຍະກຳ ຜິດແລ້ວ ສ້າງກຳຂຶ້ນແລ້ວທາງກາຍ ເຂົາເຈົ້າກໍຊິຖືກຂ້າ ຖືກລັກ ຖືກນອກໃຈລູກໃຈຜົວໃຈເມຍກັນຈັ່ງຊີ້ ເຂົ້າໃຈບໍ່? ຕໍ່ມາອີກ ກຳທາງວາຈາເດ້ ຂີ້ຕົວະ ເວົ້າສໍ່ສຽດ ເວົ້າເພ້ອເຈີ້ ເວົ້າຄວາມຫຍາບ ເຫັນບໍ່? ສ້າງກຳຂຶ້ນແລ້ວນະ ເຂົ້າໃຈບໍ່? ເຈົ້າຂີ້ຕົວະເຂົາ ເຈົ້າຄິດບໍ່ ເຈົ້າຊິບໍ່ຖືກຕົວະ? ໂດນຕົວະເຕັມໆ ໂດຍສະເພາະແມ່ຄ້າແຮ່ງກະໂຄດຕົວະເກັ່ງເລີຍ. ມີຄັ້ງໜຶ່ງອາດຕະມາໄປຊື້ເກີບ ບໍ່ແມ່ນຊື້ດອກ ຂ້ອຍໄປສົມໂພດ ໄປງານມາແລ້ວເກີບເສຍ ເຂົາໃສ່ເອົາ ຂ້ອຍກໍບໍ່ສົນ ຍ່າງຕີນເປົ່າມາ ມາເຂົ້າຕະຫຼາດ ແມ່ອອກວ່າ ຄູບາ ຄູບາ ເພິ່ນວ່າ ຊື້ເກີບບໍ່? ບໍ່. ຄູບາຄືບໍ່ໃສ່ເກີບ? ເກີບມັນເສຍ. ຊື້ຕິ ຂະນ້ອຍຂາຍເກີບ ລາວກໍຂາຍເກີບພໍດີ. ບໍ່ ຢ່າແຫຼະ ເສຍ ມັນກໍຊິເສຍໃໝ່ອີກ ຄັນຊື້ກໍໄດ້ ກໍເລີຍວ່າ ໂອ້ຍ ຊື້ນະ ຂະນ້ອຍຂາຍຖືກໆ ເທົ່າໃດເຈົ້າຊິຂາຍ? 40 ພັນ ລາວວ່າ. ໂອ້ຍ 35 ບໍ່ໄດ້ບໍ່? ໂອ້ຍ ທຶນ ເອົາ 36 ຊະຍາ ທຶນມັນກໍ 35 ແຫຼະ ເພິ່ນວ່າ. ເພິ່ນຂີ້ຕົວະຂ້ອຍ ແມ່ຄ້າ. ບາດນີ້ຫວຽດມັນມາເດ້ ຄູໝາ ຄູໝາ ເພິ່ນ. ເອົ້າ ຊິບຫາຍ ມັນເອີ້ນກູຄືຄູໝາບາດນີ້. ຄູໝາ ຄູໝາ ມັນວ່າ ຊື້ເກີບບໍ່ຄູໝາ ມັນວ່າ. ມັນເອີ້ນໄປຮ້ານມັນ ເຈົ້າຂາຍເທົ່າໃດ? ອັນນັ້ນລະ 40 ພັນເດ້ພໍ່ ມັນວ່າ. ອັນ 30 ພັນລະບໍ່ໄດ້ບໍ? ຂ້ອຍກໍເວົ້າຫຍອກ. ອັນຄັນ 30 ພັນລະລູກລະບໍ່ໄດ້ຫຼາຍເດ້ພໍ່ ມັນວ່າ. ຄັນ 40 ພັນລະລູກໄດ້ຫຼາຍໆ. ໂອ້ ໃຫ້ມັນ 40 ເລີຍ. ຄົນລາວລະບໍ່ໃຫ້ ມັນຂີ້ຕົວະຂ້ອຍ. ມັນບໍ່ຕົວະເວີຍ ມັນເວົ້າຄັກ ແມ່ນຂອງມັນ. ມັນວ່າຄັນ 30 ພັນນະ ມັນບໍ່ໄດ້ຫຼາຍ ມັນວ່າ ຄັນ 40 ພັນໄດ້ລູກ ໄດ້ຫຼາຍ ມັນວ່າ. ບັດຄົນລາວເພິ່ນວ່າ ທຶນມັນກໍຍັງ 35 ໄດ້ຍາກ ເອົາ 36 ຊະເນາະ ເພິ່ນວ່າ. ທີ່ຈິງທຶນມັນບໍ່ຮອດພຸ້ນດອກ ຊັ້ນຫວຽດມັນຊິຂາຍໄດ້ 30 ພັນ ມັນກໍຍັງບໍ່ໄດ້ຫຼາຍ ມັນວ່າຫັ້ນເດ້. ສະແດງວ່າຄົນລາວຕົວະເຮົາເນາະ ເຫັນບໍ່? ນັ້ນແຫຼະ ທຳບາບທາງວາຈາ. ທີນີ້ທຳບາບທາງໃຈເດ້ ໂລບຢາກໄດ້ຂອງເຂົາ ພະຍາບາດເຂົາ ອິດສາເຂົາ ເຫັນບໍ່? ນີ້ແຫຼະມັນເປັນກຳ ເຂົ້າໃຈບໍ່? ເຈຕນາຫັງ ພິກຂະເວ ກຳມັງ ວັດຖາມິ ກຳຄືການກະທຳ ກະທຳລົງໄປກໍເປັນ. ບາດນີ້ເຈົ້າທຳດີເດ້ສະ ມັນກໍເປັນກຳດີນີ້ ມື້ນີ້ທຳດີ ເວລານີ້ທຳບໍ່ດີກໍເປັນກຳບໍ່ດີ. ມັນຊິເລືອກມື້ອີ່ຫຍັງຊັ້ນນະ? ເອົ້າ ບັດພວກເຈົ້າເກີດຫັ້ນເດ້ສະ ພວກເຈົ້າຫາມື້ຢູ່ບໍ່? ບາງຄົນ ບ້ານຂ້ອຍແຮ່ງມີນາຍໜຶ່ງ ປີມະໂລງ ເພິ່ນວ່າ ຫ້າມປຸກເຮືອນ ຫ້າມເຮັດຫຍັງເດ້ ມັນບໍ່ດີເດ້ ມັນເຂັດ ມັນຄະລຳ ເພິ່ນວ່າ ປີມະໂລງຫັ້ນ. ເອົ້າ ອາດຕະມາວ່າ ປີມະໂລງມີຄົນເກີດບໍ່? ເກີດ ເກີດເຮັດຫຍັງມັນຊິບໍ່ດີນະ? ຫຍິບໄວ້ ຢ່າໃຫ້ມັນໄປນອນນຳກັນ ມັນຊິເກີດລູກ ປີມະໂລງຫັ້ນ. ແມ່ນແຕ່ວ່າ ມັນແຮ່ງຊິບໍ່ກົວການກະທຳບໍ່ ມັນເກີດມາຫັ້ນນະ. ຕັດໄຟແຕ່ຕົ້ນລົມໂລດ ເປັນຫຍັງບໍ່ໃຫ້ມັນເກີດໂລດ ແມ່ນແຕ່ວ່າ ຫຍິບໄປເກີດໄວ້ ຜ່າຕັດອອກກ່ອນກໍໄດ້ ຫຍິບໄປເກີດປີໃໝ່ພຸ້ນກໍໄດ້ ແມ່ນແຕ່ວ່າ ເຫັນບໍ່? ອັນນີ້ແຫຼະຄືຄວາມບ່ອງຕື້ນຂອງພວກເຮົາຫັ້ນນະ ຫາມື້ຫາວັນ. ຈັກໜ້ອຍກໍໄລ່ເລື່ອງຜີສາງນາງຮ້າຍມັນ ໂອ້ຍ ຢ້ານຮອດຜີ ປານເພິ່ນເຄີຍເຫັນມັນ ຂ້ອຍລະບໍ່ໄດ້ຢ້ານຫົວມັນເດ້ ຜີນະ ຢ້ານແຕ່ຄົນມັນຍ່າງຍົງໆ ມັນນີ້ມາລັກມາຂອງ. ຂ້ອຍບໍ່ເຫັນຜີມາລັກເຄື່ອງຈັກເທື່ອ ມີຢູ່ບໍ່? ຜີມາລັກເອົາອັນນັ້ນອັນນີ້ ອັນນີ້ ໂອ້ຍ ຜີພໍ່ ຜີແມ່ ຜີບັນພະບຸລຸດ ຜີບໍ່ເປັນຕາສະແຕກດອກອັນນະ. ຄັນຜີດີມັນຊິມາຮັກສາລູກ ແມ່ນແຕ່ວ່າ ຂ້ອຍນະມ້າງຖິ້ມເບິດ ເຜົາເບິດເລີຍ. ແຕ່ກີ້ໃນເຮືອນຂ້ອຍຖືຜີໄຖ່ຜີແຖນໃດ ຖືເຫງົາພຸ້ນຕົວະ ລົງຜີໄຖ່ເຮັດຍຶບໆຍັບໆ ຄືຜີບ້າສັ່ນງອກໆແງກໆຢູ່. ພໍຂ້ອຍບວດເຂົ້າມາ ຂ້ອຍເຜົາຖິ້ມເບິດເລີຍ. ມີມາຫາຂ້ອຍນີ້ ຜີໂຕເກັ່ງໆນະ ກໍເລີຍວ່າ ກ້ຽງແຊະ ບໍ່ເຫັນຜີໂຕໃດມາຫາຂ້ອຍຈັກເທື່ອ ມິດໃສ່ມ້ອຍ. ກໍເລີຍບໍ່ຖືຜີເລີຍ ຖືພະພຸດ ຖືພະທຳ ຖືພະສົງ ເບິດຈົບເລີຍ ເຮືອນຂ້ອຍ. ມາໂລດ ເອົາມັນມາເບິດໂຄດມັນນະ ຜີນະ ເຂົ້າໃຈບໍ່? ອັນເຮົາໂງ່ ເຮົາອຸປະທານ ອຸປະແປວ່າເຂົ້າໄປ ອາທະນາ ຍຶດເອົາ. ຈິງໆ ພໍ່ແມ່ຕາຍໄປ ເຂົາໄປເກີດແລ້ວ ຈັກແມ່ນຊິພົບໃດລະ ຕາຍແລ້ວມັນເກີດເລີຍ. ລາງເທື່ອກໍໄປຕົກນະລົກ ລາງເທື່ອກໍໄປເກີດເປັນສັດເດຍລະສານໄປ ມັນບໍ່ໄດ້ຢູ່ນຳຫັ້ນໃດ. ລາງເທື່ອພັດຢ້ານ ຢູ່ໃນອັນສົບຫັ້ນນະ ເບິ່ງດູ ມັນໄປຮອດຊິໃດແລ້ວ ເຂົ້າໃຈບໍ່? ຄັນມັນຍັງຢູ່ ມັນຊິໃຫ້ເຈົ້າເຜົາ ມັນກໍລຸກແລ່ນແລ້ວເວີຍເນາະ ແມ່ນບໍ່? ຫັ້ນແຫຼະ ເຮົາບ່ອງຕື້ນເອົາເອງນະ ເຮົາງົມງາຍເອງ ເຂົ້າໃຈບໍ່? ມັນເຂົ້າກະດູກດຳເດ້ ມັນຍຶດຖືຫັ້ນນະ ເຂົ້າໃຈບໍ່? ເອົາ ຍຶດຖືແລ້ວຕາຍກໍໄປວົນໄປວຽນຢູ່ຫັ້ນແຫຼະ ເພາະຈິດມັນຍຶດ ເຂົ້າໃຈບໍ່? ມັນເປັນຈັ່ງຊັ້ນ. ນີ້ ອັນນີ້ຄືພວກພິທີຣີຕອງອີ່ຫຍັງຕ່າງໆ ມັນມາຕິດຈິດຢູ່ໃນນີ້ນະ. ນີ້ພວກບໍ່ເຂົ້າໃຈເນື້ອແທ້ຂອງຄຳວ່າມົງຄົນ ຫຼືວ່າມົງຄົນ ຫຼືວ່າສິລິມົງຄົນ. ມົງຄົນແປວ່າຄວາມດີ ສິລິແປວ່າຄວາມງາມ ຄວາມດີງາມຂອງຊີວິດ. ເຮັດແນວໃດມັນຊິດີງາມຫັ້ນ? ມັນກໍຕ້ອງມາຈາກພົມມະຈາລິສຸ ມາຈາກການປະພຶດດີ ເຂົ້າໃຈບໍ່? ການປະພຶດພົມມະຈັນ ກໍຄືການກະທຳຄືເກົ່າ. ບັດສຸດທ້າຍ ຄົນເຮົາມັນຊິດີ ມັນກໍຢູ່ທີ່ການກະທຳ ແມ່ນບໍ່? ທຳດີ ດີ ທຳຊົ່ວ ຊົ່ວ ບໍ່ເລືອກສະຖານທີ່ ບໍ່ເລືອກກາງຄືນ ແລ້ວກໍບໍ່ເລືອກກາງເວັນ ນີ້ ເປີດເຜີຍຢູ່ຕະຫຼອດການຫັ້ນນະ. ແຕ່ເຮົາເຂົ້າໃຈຜິດເລີຍ ເອົາພິທີອັນນີ້ມາບົດບັງເບິດເລີຍ ເຮັດໃຫ້ຄົນເຮົາຫຼົງທີບເລີຍ. ບ້າ ໄປສອນຜິດ ເຮົາຊິໄປເກີດເປັນສັດເດຍລະສານເລີຍ ເພາະວ່າອຳນາດຂອງໂມຫະ ຄວາມຫຼົງ ເຂົ້າໃຈບໍ່? ເປີດໃຫ້ມັນແຈ່ມແຈ້ງ ໃຫ້ມັນຮຸ່ງເຮືອງ ໃຫ້ມັນເຂົ້າໃຈ ແລ້ວບໍ່ມີແນວປິດບັງໄວ້ເລີຍ ເຂົ້າໃຈບໍ່? ຫັ້ນແຫຼະ ມົງຄົນມີມົງຄົນພາຍໃນ ແລ້ວກໍມົງຄົນພາຍນອກ. ມົງຄົນພາຍນອກນີ້ມາຈາກພິທີມົງຄົນ ຫຼືວ່າວັດຖຸມົງຄົນ. ສ່ວນຫຼາຍເຮົາໄປຕິດໃນວັດຖຸມົງຄົນ ກັບຕິດໃນພິທີຫັ້ນມາກເລີຍ ເຂົ້າໃຈບໍ່? ຄາພິທີຫັ້ນພິທີນີ້ແລ້ວນີ້ນະ ອາດຕະມາຂ້າມລ່ວງເບິດເລີຍສິ່ງພວກນີ້ນະ ບໍ່ຄ້າງຢູ່ໃນຈິດເລີຍ. ມີແຕ່ມຸ່ງຕົງເຂົ້າສູ່ເນື້ອຫາສາລະແກ່ນສານຂອງທຳມະເລີຍ ເພື່ອຊິເກີດປະໂຫຍດໃນສິ່ງທີ່ຄິດ ກິດທີ່ທຳ ຖ້ອຍຄຳທີ່ກ່າວອອກໄປ ໃຫ້ເຂົ້າໃຈຊັດເຈນ. ເດ້ ເບິ່ງດູ ເບິ່ງຈະວ່າເຮົາໄປສູດນ້ຳມົນ ພົ່ນນ້ຳມັນ ເອົາຫຍັງມາສູດ ສູດກໍສູດໃສ່ຂັນຫັ້ນແຫຼະ ແມ່ອອກຊ້ຳນະ. ບາງມື້ອາດຕະມາຢູ່ວັດ ແມ່ອອກຂີ່ລົດບັກຫຼູຫຼາມາ ທຽນຄາວາພຸ້ນ ຈັກເພິ່ນໄປໄດ້ມາແຕ່ໃສ ນຳໝໍ ທຽນຄາຫົວຄາຄີງ ເພິ່ນວ່າ ມາແລ້ວ ມາເຮັດຍຸກໆຍັກໆ ອາດຕະມາກໍນັ່ງເຊີຍຢູ່. ເພິ່ນບໍ່ຮູ້ຂ້ອຍເດ້ ຈັກມາແຕ່ໃສ ເພິ່ນຫຼົງເຂົ້າມາເນາະ. ອາຈານຢູ່ບໍ່ ເພິ່ນວ່າ. ຢູ່ ຢູ່ ກໍເລີຍວ່າ. ຢູ່ໃສ? ຢູ່ແຖວໝູ່ນີ້ແຫຼະ ກໍເລີຍວ່າ. ເພິ່ນເລີຍໄປເຫັນພະອົງໜຶ່ງລາຍໆ ສັກລາຍວ່າເປັນສວນສັດ ເພິ່ນວ່າແມ່ນອາຈານໃຫຍ່ທີ່ເພິ່ນວີເຂົ້າໄປຫາບາດນີ້. ອາຈານບໍ? ຜູ້ນີ້ອາຈານ ກໍຊີ້ເຂົ້າມາຫາອາດຕະມາ ມາກາບ ເອົາບັກໂມນ້ອຍບັກໃຫຍ່ພຸ້ນເດ້ ມາໃຫ້ຂ້ອຍ. ອາດຕະມາກໍເລີຍວ່າ ໄປຫຍັງພໍ່ອອກ? ຂ້ານ້ອຍຢາກສູດລົດນ້ຳ. ເປັນຫຍັງຈັ່ງຢາກສູດລົດນ້ຳ? ໂອ້ຍ ພໍ່ເພິ່ນນີ້ແຫຼະວ່າຊັ້ນ ອັນບໍ່ສະບາຍ ເປັນຫຍັງ? ເຈັບຫົວ ເຈັບຫົວ. ແມ່ອາດຕະມາເບິ່ງມັນຊິແປງໆຢູ່. ອາດຕະມາວ່າຜິດສິນນີ້ກໍເຈັບຫົວເດ້ ອາດຕະມາວ່າ. ເລີ່ມຫຼຽວເບິ່ງໜ້າກັນແລ້ວເດ້ບາດນີ້. ມີລູກຈັກຄົນ? ອາດຕະມາວ່າ ມີລູກສອງ. ເມຍເດ້ຈັກຄົນ? ຫື ຕຶງເລີຍບາດນີ້ ສາມບາດນີ້. ນີ້ແຫຼະໂຕມັນເຈັບຫົວນະ ອາດຕະມາວ່າ. ເຊົາຮອດເຈັບຫົວ ອາດຕະມາເທດ ນີ້ແລ້ວໂຕມັນເຈັບຫົວນະ. ເລື່ອງຂອງເລື່ອງຄືເມຍເພິ່ນໄປຕິດຄຸກ ເມຍເພິ່ນໄປເຂົ້າຄຸກ 10 ປີ ຮອດແລ້ວເມຍຖ້າອີກສອງບາດນີ້. ບັດເມຍອອກມາບາດນີ້ ກັບມາຫາເມຍໃຫຍ່ເພິ່ນ ບັດເມຍກົກມີເຂົ້າ ລາວມີຊັບມີສົມບັດຕິແຫຼະເນາະ. ເມຍຊຸມນັ້ນເປັນເມຍມາທີຫຼັງ ບໍ່ແມ່ນເມຍນ້ອຍເດ້. ພວກເຮົາສ່ວນມາກວ່າເມຍນ້ອຍ ບໍ່ແມ່ນ ອະນຸພັນລະຍາ ເພິ່ນວ່າເມຍນ້ອຍ ບໍ່ແມ່ນ ບໍ່ແມ່ນ. ມັນຊິເມຍນ້ອຍ ບາງເທື່ອມັນເຖົ້າກວ່າເມຍໃຫຍ່ອີກ. ອະນຸແປວ່ານ້ອຍ ພາຍຫຼັງຕາມ ເມຍທີ່ຕາມມາທີຫຼັງ ເຂົ້າໃຈບໍ່? ຈື່ໄວ້ເດີ ຢ່າວ່າເມຍນ້ອຍເດີ ມັນຜິດ. ເມຍຕາມມາທີຫຼັງເຈົ້ານະ ວ່າຊີ້. ບາງເທື່ອມັນບັກໃຫຍ່ກໍມີເດ້. ເພິ່ນລະເຈັບຫົວ ອາດຕະມາກໍເທດສອນ ບັດຫົວມັນຊິຫຍາງກັນຄາໜ້າ ເພິ່ນເລີຍບັດໂຊເມຍ. ສຸດທ້າຍເທດເລີຍເຊົາຮອດເຈັບຫົວນີ້ ບໍ່ໄດ້ສູດຊ້ຳ. ອາດຕະມາມີເຫດມີປັດໄຈມັນ ກໍເລີຍວ່າ ກໍເລີຍເທດອະທິບາຍໃຫ້ຟັງຫັ້ນນະ. ອັນບົດສູດຫັ້ນເປັນຄຳສອນ ອາດຕະມາວ່າ ເຮົາຊິມາສູດໃສ່ນ້ຳໄດ້ຈັ່ງໃດ? ຂ້ອຍຊິສະຫຼຸບບົດສູດໃຫ້ຫຍໍ້ໆນະຫັ້ນ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ຈະ ສຸຈິດຕັງ ພົມມະຈາລິສຸ ໃນຫັ້ນນະ. ປະທັກຂິນັງ ກາຍະກຳມັງ ວາຈາກຳມັງ ຄືການປະພຶດທາງກາຍ ທາງວາຈາ ທາງໃຈ ການປະພຶດດີຫັ້ນ ພົມມະຈາລິສຸນັ້ນ ເຂົ້າໃຈບໍ່? ອັນບວກ ແລ້ວກະເອົາມາຫົດໄດ້ບາດນີ້ ສູດແລ້ວກະມາຫົດແຫຼະ. ເພິ່ນກະຫົດຄືໆເດ້ ເທົ່າທີ່ເທົ່າຈານດອກ. ສ່ວນຫຼາຍອັນຫົດນັ້ນກະສີໆໂລດ ອັນກ່ອນເພິ່ນຊິຫົດໄດ໋ ສີໆ ນ້ຳອັນນີ້ແຫຼະແມ່ນ້ຳຄົງຄາ ເພິ່ນວ່າຊັ້ນເດ້ ເວົ້າຄືໆເດ້. ປານເພິ່ນເຄີຍເຫັນແຕ່ເກືອກ ແມ່ອອກຫັ້ນກະໂງ່ ນ້ຳເຈົ້າຂອງຫີ້ມມາແຕ່ເຮືອນ. ຍາຄູເພິ່ນວ່າ ສີໆ ນ້ຳອັນນີ້ແຫຼະແມ່ນ້ຳຄົງຄາ ເພິ່ນວ່າ ໄຫຼມາຈາກປາກງົວອຸສຸພະລາດຕົວກ້າ ໄຫຼມາຈາກປາກມ້າອາສະໄນ ບໍ່ໄດ້ບົກເປັນຫາດ ບໍ່ໄດ້ຂາດເປັນບັງ ສັບພະກະລັງຍັງເຕັມຢູ່ຄືເກົ່າ. ປຽກໆເດີຂະນ້ອຍ ເພິ່ນວ່າອີກເດ້ ຢາກຫົດປຽກ. ນ້ຳເຈົ້າຂອງຫັ້ນແຫຼະ. ຈັ່ງນັ້ນວ່າ ສີໆ ນ້ຳອັນນີ້ແຫຼະແມ່ນ້ຳສັກສິດ ເພິ່ນວ່າ ຫົດໄປຮ້າງໃຫ້ໄດ້ຜົວກໍແມ່ນນ້ຳອັນນີ້ ຫົດຄົນຕາບອດໃຫ້ຕາດີກໍແມ່ນນ້ຳອັນນີ້ ເພິ່ນວ່າ. ເພິ່ນເບິ່ງຜູ້ຫົດ ເພິ່ນຕາຫຼິວຂ້າງໜຶ່ງ ບັດສະແດງລືມຫົດເຈົ້າຂອງນັ້ນນະ ເຖົ້າແຮງເດ້ ຕາຈົນປຽກ. ໂອ້ ຕື່ມເຂົ້າໄປບາດ ນ້ຳເຮົາເອົາມາເອງບາດນີ້ ເບິ່ງດູ ຄຳສອນເພິ່ນຊິເອົາມາສູດໃສ່ນ້ຳ. ຄັນສູດໃສ່ນ້ຳໄດ້ນະ ຮູ້ບໍ່ ຂ້ອຍນີ້ຊິເປັນເຈົ້າພາບ. ຂ້ອຍຊິໄປສູດມາຕັ້ງແຕ່ຍອດແມ່ນ້ຳຂອງພຸ້ນ ຊິນິມົນພະເບິດນີ້ ຂ້ອຍຊິຂາຍມໍລະດົກແມ່ຂ້ອຍທັງເບິດນີ້ໃສ່ຊອງໃຫ້ເພິ່ນ ແຕ່ວ່າຄັນເພິ່ນຢາກໄດ້ກໍໄດ້ ຊິສູດເຜົາທຽນຫຼົ່ນລົງມາແຕ່ພຸ້ນລະ ໃຫ້ມັນດີເບິດຜູ້ຄົນ. ສູດໃສ່ແທັງນ້ຳປະປາໃນເມືອງວຽງຈັນນີ້ນະ ເປີດກັອກໃດໃຫ້ມັນດີໂລດ ບໍ່ຕ້ອງມາສູດຂັນນ້ອຍໆດອກ ເຂົ້າໃຈບໍ່? ແຈ້ງຈ່າງປ່າງບໍ່ບາດນີ້ເຮີ. ນັ້ນແຫຼະ ນັ້ນແຫຼະ ບໍ່ຕ້ອງເຮັດດີເລີຍ ຄັນວ່າເຮັດແນວນັ້ນເອົາມັນໄດ້ ແມ່ນບໍ່? ໃຜຊິເຮັດບໍ່ເປັນ ແມ່ນບໍ່? ອັນນີ້ເຮົາພາກັນງົມງາຍເອົາ. ປາກົດວ່າອາດຕະມາເທດໃຫ້ຟັງ ນ້ຳເຮ່ຍຖິ້ມເບິດ ຖອກຖິ້ມເລີຍ ບໍ່ສູດເລີຍ ເຊົາຮອດເຈັບຫົວ. ທຽນກໍເອົາມາ ຂ້ອຍຊິໄວ້ຈູດໄຟ ແລ້ວພາກັນເມືອນຳກັນ ອອງລອງອອງລອງບາດນີ້ ຄຸຍກັນເອງບາດ ຊິເຮັດແນວໃດ? ບາດຜົວພັດຢາກໄດ້ສາມບາດນີ້ ບາດເມຍພັດຂໍໜຶ່ງດຽວບາດນີ້ ເອົ້າ ສຸຂາກັນຄັກບາດນີ້. ຜູ້ຊາຍມັນທຳມະດາ ມັນຊິທຳມະດາຫຍັງ ມັນກໍຄືກັນຫັ້ນຕົວະ. ເຈົ້າກໍເປັນຜູ້ຍິງບາງທີ ໃຫ້ຜົວເຈົ້າໄປເອົາເມຍສາມ ເຈົ້າຊິຮັບໄຫວບໍ່? ໃຫ້ເມຍເຈົ້າໄປເອົາຜົວສາມ ເຈົ້າຊິໄຫວບໍ່? ບໍ່ແລ້ວ ພັດວ່າ ນີ້ ເປັນຫົວເຈົ້າຂອງພັດບໍ່ໄດ້. ມັນບໍ່ຍຸຕິທຳ. ຄັນເຈົ້າເອົາເມຍສາມ ກໍໃຫ້ລາວເອົາຜົວສາມອີກບາດນີ້. ເອົ້າ ຢຸນກັນບາດນີ້ເຈົ້າ ຄັນວ່າແນ່. ບໍ່ໄດ້ ບໍ່ໄດ້ ເຈົ້າກໍຕ້ອງບໍ່ໄດ້ ເຈົ້າມັກແນວໃດ ເຈົ້າກໍຕ້ອງຕັດສິນໃຈ. ຊັ້ນກໍເລີຍບອກວ່າ ໂອ້ຍ ເມືອເຄຍກັນໂລດ. ບາດສຸດທ້າຍໄດ້ແຄນເຊິລເບິດເລີຍ ບາດຊຸມນະ ເພິ່ນ ລາວຊິປະເພິ່ນອີ່ຫຼີຕິ ເມຍໃຫຍ່ລາວບໍ່ໃຫ້ຫຍັງ ໃຫ້ໄປແຕ່ໂຕເລີຍ ຈົບກັນ. ສຸດທ້າຍຈັ່ງໄດ້ຍອມເດ້ ຈົບ ເຊົາຮອດເຈັບຫົວ. ເຫັນບໍ່? ນີ້ຄຳສອນ ຄຳສອນເຮົາແລ້ວເອົາມາສູດ ເບິ່ງແຕ່ບົດສອນເບື້ອງຕົ້ນຫັ້ນ ມຸງຄຸນຫັ້ນ ຜູ້ໃດເຄີຍບວດເຄີຍໄດ້ຍິນຄຳນີ້ ເອົ້າ ມີຫຍັງ? ເພິ່ນຊິຂຶ້ນຕົ້ນບົດຄັດ ອີຫຍັງ ລາຊະໂຕວາ ໂຈລະໂຕວາ ມະນຸດສະໂຕວາ ອະມະນຸດສະໂຕວາ ອັກຄີໂຕວາ ອຸທະກະໂຕວາ ປິສາຈະໂຕວາ ຂານຸກະໂຕວາ ເອົ້າ ມັນຫຼາຍໂພດ ໂຕວາໂພດເນາະ ເອົາຊ່ຳນີ້ຊະ. ຄັນແປອອກມາຫັ້ນນະ ແປວ່າໄພອັນເກີດຈາກລາຊະໄພກໍດີ ນັ້ນເປັນຄຳສອນແນ່ນະ. ລາຊະໄພຄືຫຍັງ? ຄືຜິດຈາກພະລາຊາມະຫາກະສັດຫັ້ນນະ ໂທດໜັກໃດ໋ ແມ່ນແຕ່ວ່າໝິ່ນເບື້ອງສູງ ເຂົາເຈົ້າວ່າເຂົາຊິຕັດຫົວຖິ້ມເກົ້າຊົ່ວໂຄດພຸ້ນ ນັ້ນລະລາຊະໄພນະ. ຕໍ່ມາ ໂຈຣັດໂຕວາ ໄພອັນເກີດຈາກໂຈນກໍດີ ໂຈນມັນໄປຫາປຸ້ນຈີ້ຫັ້ນນະ ເຂົ້າໃຈບໍ່? ແຕ່ກີ້ເຂົາເອີ້ນບັກໂຈນ 500 ມັນບໍ່ 500 ດອກ ໂຈນສອງສາມບັກ ມັນໄປເຮັດໃຫ້ຄົນເດືອດຮ້ອນເປັນສີ່ຫ້າຮ້ອຍຫັ້ນນະ ເຂົາເອີ້ນບັກໂຈນ 500 ໄປຫາປຸ້ນ. ຊຸມື້ນີ້ໂຈນຊຸມນັ້ນມັນກະຈອກເດ້ ໂຈນຢູ່ໃນເຮືອນຊຸມເຈົ້າຫັ້ນ ດຽວນີ້ມັນໂຈນໃກ້ໂຕຫັ້ນ ຜົວນັ້ນເປັນໂຈນຫັ້ນນະ ເມຍຫັ້ນເປັນໂຈນ ລູກເປັນໂຈນ ນີ້ໂຈນນີ້ອັນຕະລາຍເລີຍ ບັນຊີຫຍັງມັນຮູ້ເບິດ ໂຈນຊຸມນີ້ນະ. ໝາກໍບໍ່ເຫົ່າ ເພາະຫຍັງມັນຊິເຫົ່າ ເພາະມັນຢູ່ໃນເຮືອນມັນເອງ ເຂົ້າໃຈບໍ່? ມີຮອດໂຈນນ້ອຍໆອີກ ໂຈນຊຳຊຸງ ໂຈນແອັບເປິ້ນ ແມ່ນແຕ່ວ່າເປັນໂຈນໄດ໋ຫັ້ນນະ ກໍນະ ຂໍອະໄພ ມູນຄ່າຂອງທ່ານບໍ່ພໍ ຊິໂທຫາເບີນີ້ ຊໍຣີ ວ່າໂຈນນ້ອຍ ອັນນັ້ນກໍເປັນບ້າ ນັ່ງເຄຍໂຈນຢູ່ເບິດມື້ ຫຼິ້ນເກມບາດນີ້ ອັນນັ້ນກໍໂຈນປຸ້ນກິນເງິນກັນງ່າຍໆເລີຍບາດນີ້ ເຫັນບໍ່? ລະວັງໄວ້ ອັນນີ້ເປັນຄຳສອນເລີຍ. ອັກຄີໂຕວາ ໄຟອັນເກີດຈາກໄຟໄໝ້ກໍດີ ໄຟໄໝ້ຍ່ຽວໃສ່ກໍຍັງມອດ ເວົ້າຂໍອະນຸຍາດນຳ ແຕ່ໄຟຢາເສບຕິດ ໄຟການພະນັນ ໂຕນີ້ຈິບຫາຍເລີຍ. ໂຈນປຸ້ນ 10 ເທື່ອຍັງເຫຼືອເຮືອນ ໄຟໄໝ້ 10 ເທື່ອຍັງເຫຼືອຂີ້ດິນ ການພະນັນກິນເບິດທັງຂີ້ດິນຂີ້ດອນ ເອົາໄປຈຳນອງລຽບ. ເປັນຈັ່ງໃດ? ໄຟຢາເສບຕິດເບິດຄັບບ້ານຄັບເມືອງເລີຍຊຸມື້ນີ້ນະ ມັນຕີກັນຈົນຕາຍດຶກໆ ນຶກນອງແຖວບ້ານ ໂອ້ຍ ເປັນຕາອີ່ຕົນ ນີ້ໄຟໄໝ້ ເຫັນບໍ່? ອຸທະກະໂຕວາ ໄຟອັນເກີດຈາກນ້ຳຖ້ວມກໍດີ ນ້ຳຫຍັງແຫຼະ ນ້ຳເມົາຫັ້ນນະ ກິນເມົາແລ້ວກໍເຕັ້ນລາອອກຈາກຄົນເລີຍ ເມົາຫັ້ນນະ ເຫັນບໍ່? ຄຳສອນແຕ່ນັ້ນ ແນ່ ຊິເອົາມາສູດໃສ່ນ້ຳເອົາໃຫ້ມັນດີ ໂອ້ໂຫ ມັນຄືງ່າຍແທ້ບາດນີ້. ເຄີຍສູດຢູ່ບໍ່ແມ່ອອກ? ຊຸມນີ້ເຄີຍໄປສູດລົດນ້ຳຢູ່ບໍ່? ໃຜເຄີຍໄປສູດ? ຊີ້ມືຂຶ້ນ ເຈ້ຂາວ. ນັ້ນ ໂຕໜຶ່ງເລີຍຫັ້ນ ນັກສູດເລີຍຫັ້ນນະ. ເຮົາມື້ນີ້ຂ້ອຍຊິເສຍເຄາະໃຫ້ຊຸມເຈົ້າ ໃຫ້ມັນຕົກເລີຍ ເສຍແບບບໍ່ໄດ້ທຳພິທີເດ້ ເສຍເຄາະຫັ້ນ ເສຍເຂົ້າສະໝອງເລີຍ ແມ່ນແຕ່ວ່າ ເພາະຫຍັງ? ເຄາະມັນຢູ່ທີ່ໃຈນີ້ ແມ່ນແຕ່ວ່າ ເພາະນັ້ນເສຍໃຫ້ມັນຕົງຈຸດເລີຍ ໃຈນີ້ມັນພາໄປທຳນະ ເຂົ້າໃຈບໍ່? ຖ້າມັນເຂົ້າໃຈແຈ່ມແຈ້ງ ມັນຊິບໍ່ເຮັດອີກ ມັນບໍ່ໄດ້ຜີບ້າຊິໄປເຮັດຫັ້ນນະ ຫັ້ນເດ້. ຫາມື້ຫາວັນຄືກັນ ຊິປຸກເຮືອນກໍໄປຫາເຖົ້າທິດເຖົ້າຈານ ຊິໄປຫາລາວເຮັດອີ່ຫຍັງ? ເງິນເຈົ້າ ຖາມເຈົ້າຫັ້ນ ຄັນຊິປຸກເຮືອນມີເງິນແລ້ວບໍ່? ມີແລ້ວ ມີຊ່າງແລ້ວບໍ່? ມີຂີ້ດິນ ເຮັດໂລດ. ນັ້ນແຫຼະດີແລ້ວ ເປັນມຸງຄຸນເລີຍ. ອັນນີ້ຊິປຸກເຮືອນໄປຫາມື້ຂ້າມປີ ບາດແລ້ວພັດບໍ່ມີເງິນ ພັດປຸກເສົາດຽວບາດນີ້. ສິລິວັດເພິ່ນບອກເສົາເອກ ເພິ່ນວ່າໄດ໋ ເອກະແປວ່າໜຶ່ງ ເສົາດຽວແລ້ວຍັງບໍ່ພໍ ບັດເຮັດຄືຄົນບໍ່ເຕັມບາດນີ້ ພັດເອົາໄຊໄປມັດໃສ່ ໄຊບັກໃຫຍ່ພຸ້ນ ໄຊອີ່ຫຍັງຫັ້ນນະ ເຮືອນນີ້ມີໄຊ ເພິ່ນວ່າພຸ້ນນະ ໄຊດັກເງິນດັກທອງພຸ້ນນະ ອອນຊອນດີບໍ່ດີ ໂງ່ເຂົ້າໄປບໍ່ຫັນ ເອົາໄຊໄປໃສ່ໜ້າລົດ ປາຜີບ້າຊະບໍ່ ຊິເຂົ້າໄປຢູ່ຖືກ ອັນໄຊເຈົ້າຢູ່ໜ້າລົດຫັ້ນ ແມ່ນຢູ່ບໍ່? ແມ່ອອກເຄີຍເອົາໄຊໃສ່ໜ້າລົດຢູ່ບໍ່? ເຄີຍເອົາໃສ່ເສົາເຮືອນຢູ່ບໍ່? ມີໄດ໋ ບາງຄົນອາດຕະມາເຫັນ ເຂົ້າໃຈບໍ່? ນີ້ແຫຼະ ຂ້ອຍຊິເສຍໃຫ້ ຂໍໃຫ້ມັນຕົກລ່ວງເບິດເລີຍ ມື້ນີ້ແຫຼະ ສະສາງເລີຍຊະ ເຄາະຂຽນເວນຮ້າຍນຳໝູ່ນີ້ຫັ້ນນະ ເຄາະຜີເຄາະສາງຫຍັງກໍແລ້ວແຕ່ລະ ຂ້ອຍບໍ່ກົວຜີ ຂ້ອຍນີ້ກໍຜີຜູ້ໜຶ່ງແຫຼະ ຂ້ອຍກໍໄດ້ ຕາຍໄປກໍເປັນ ອັນນີ້ຄືຄວາມບ້ອງຕື້ນ ຫາມື້ຫາວັນ ບໍ່ຕ້ອງຫາເດີ ຫາວັນນະຫາໄດ້ ແຕ່ຫາຄວາມພ້ອມ ຫາແບບພຸດທະ ນີ້ຄືແມ່ໃຫຍ່ນີ້ ລາວຫາຄວາມພ້ອມ ອາຈານວ່າງບໍ່? ອາຈານຢູ່ໄດ້ບໍ່? ຂ້ານ້ອຍມົນໄປສັງຄະທານ ພ້ອມແລ້ວ ໂອເຄເລີຍ ນີ້ໆໆ ໄດ້ມື້ແລ້ວເດ້ຫັ້ນນະ ສົມມຸດວ່າ ບໍ່ ຂ້ານ້ອຍຊິເອົາມື້ຮືມື້ ບໍ່ ຂ້ອຍບໍ່ຢູ່ລະ ເຈົ້າຈະພ້ອມກໍພ້ອມ ແນ່ ມັນກໍບໍ່ດີ ແມ່ນແຕ່ວ່າ ນີ້ຄືມື້ດີ ເຂົ້າໃຈບໍ່? ມັນພ້ອມ ເຂົ້າໃຈບໍ່? ຄັນບໍ່ພ້ອມແລ້ວບໍ່ດີ. ປຸກເຮືອນຄັນບໍ່ພ້ອມແລ້ວບໍ່ປຸກ ມັນບໍ່ແລ້ວດອກ ມັນເປັນໜີ້ເປັນສິນ. ບາງຄົນເດ້ຊິຊື້ລົດ ເພິ່ນວ່າ ຊື້ມື້ໃດດີອາຈານ? ຂ້ອຍວ່າຖາມເງິນໃນຖົງຫັ້ນມີແລ້ວບໍ່? ເງິນບໍ່ມີ ພັດໄປກູ້ເຂົາ ເງິນກູ້ກໍເປັນເງິນກູ້ ບາບກິນຫົວເລີຍບາດນີ້ ກຳເຂົ້າຫົວເລີຍ ເຄາະເຂົ້າຫົວເລີຍບາດນີ້ ເປັນໜີ້ ໄປດາວລົດຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ນັ້ນແຫຼະ ມື້ບໍ່ດີອັນນັ້ນ. ຄັນມື້ດີນີ້ ມີເງິນໃນຖົງ ໄປຮອດເທົ່າໃດລົດນີ້ ວ່າຊັ້ນ ຈ່າຍໃຫ້ໂລດ. ຊິແຕ່ງງານລູກສາວ ແຕ່ງງານລູກຊາຍລູກສາວນີ້ ມື້ໃດດີ? ມື້ມີເງິນແຕ່ງເຂົາແລ້ວບໍ່? ເຂົາວ່າຄ່າດອງ 5 ລ້ານ ໃຫ້ມັນ 100 ລ້ານໂລດ ຫັ້ນມັນດີແຫຼະ. ອັນນີ້ມັນວ່າຄ່າດອງ 20 ລ້ານ ຕິດໜີ້ໄວ້ອີກ ມັນຊິດີຊະບໍ່? ມັນບໍ່ດີ ເອົາມື້ໃດກໍບໍ່ດີດອກ. ມັນພ້ອມລະດີໂລດ. ຂຶ້ນເຮືອນມື້ໃດດີ? ຂຶ້ນມື້ໃດກໍດີ ຖ້າເຮືອນມັນແລ້ວ. ເຮືອນນີ້ຄັນບໍ່ມີຫົວຄັນໄດນີ້ ຂຶ້ນກໍບໍ່ດີ, ໄປຂຶ້ນທາງກົກເສົາຕົກຕາຍ. ຄັນຫົວຄັນໄດແລ້ວ ລະຂຶ້ນໂລດ ຍ່າງຍົງໆ ຂຶ້ນບໍ່ມີພິທີຫຍັງ. ເຂົ້າໃຈບໍ່? ອັນນີ້ເຮົາ ໂອ້ຍ ເຮັດພິທີນະ ຈະຄືຄົນບໍ່ເຕັມບາດນີ້ ຂ້ອຍເບິ່ງຫັ້ນນະ. ນັ້ນແຫຼະ ພະພຸດທະເຈົ້າບໍ່ສອນແນວນັ້ນ. ທັນສະໄໝທີ່ສຸດເລີຍ ພະພຸດທະເຈົ້າ ທັນສະໄໝເລີຍ. ເປັນ ໂອ້ໂຫ ສຸດຍອດເລີຍ ພະພຸດທະເຈົ້າບໍ່ມີຫຼ້າຫຼັງ ນຳໜ້າຕະຫຼອດເລີຍ ເຂົ້າໃຈບໍ່? ແຕ່ພວກເຮົາພາກັນງົມງາຍເອງ ເຂົ້າໃຈບໍ່? ເອົາ.